ເຈົ້າ ສະບາຍດີທ່ານຜູ້ຊົມ, ມາເບິ່ງໂຄງການກໍ່ສ້າງເສັ້ນທາງດ່ວນລະຫວ່າງວຽງຈັນຫາຮ່າໂນ້ຍ ຊ່ວງທີ 2 ແຕ່ເມືອງປາກຊັນຫາຊາຍແດນລາວຫວຽດນາມ. ເຈົ້າ ທ່ານ ເລັກໄດ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ໄດ້ມີການປຶກສາຫາລືຄວາມຄືບໜ້າຂອງໂຄງການກໍ່ສ້າງເສັ້ນທາງດ່ວນວຽງຈັນຮ່າໂນ້ຍ ຊ່ວງທີ 2 ແຕ່ເມືອງປາກຊັນຫາຊາຍແດນລາວຫວຽດນາມ. ທາງດ່ວນວຽງຈັນຮ່າໂນ້ຍ ລວງຍາວ 203.8 ກິໂລແມັດ, ກວມເອົາສີ່ຕົວເມືອງ, ມີ 28 ບ້ານ. ປັດຈຸບັນ ບໍລິສັດຜູ້ພັດທະນາແມ່ນໄດ້ລົງມືຈັດຕັ້ງປະຕິບັດໃນຮູບແບບອອກແບບໄປພ້ອມ ແລະ ກໍ່ສ້າງໄປພ້ອມໄດ້ 63 ກິໂລແມັດ. ກະຊວງໂຍທາທິການ ແລະ ຂົນສົ່ງ ຮ່ວມກັບຄະນະກຳມະການປົກຄອງແຂວງບໍລິຄຳໄຊ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງຂອງແຂວງ, ເມືອງ ແລະ ກຸ່ມບໍລິສັດພັດທະນາກໍ່ສ້າງທາງດ່ວນວຽງຈັນຮ່າໂນ້ຍ ໄດ້ຈັດກອງປະຊຸມປຶກສາຫາລືກ່ຽວກັບການກໍ່ສ້າງທາງດ່ວນວຽງຈັນຮ່າໂນ້ຍຂຶ້ນ ໃນມື້ວັນທີ 16 ພຶດສະພາ 2026 ທີ່ຜ່ານມາ ຢູ່ທີ່ຫ້ອງການປົກຄອງແຂວງບໍລິຄຳໄຊ ພາຍໃຕ້ການເປັນປະທານຂອງທ່ານ ເລັກໄດ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ, ເຂົ້າຮ່ວມຂອງທ່ານ ຄຳແຫວນ ປັນຍານຸວົງ ປະທານຄະນະກຳມະການປົກຄອງແຂວງບໍລິຄຳໄຊ, ທ່ານ ວັນທອງ ບຸດຕານະວົງ ຫົວໜ້າກົມຂົວທາງ, ມີພາກສ່ວນກ່ຽວຂ້ອງ ແລະ ບໍລິສັດຜູ້ຈັດຕັ້ງປະຕິບັດໂຄງການກໍໄດ້ເຂົ້າຮ່ວມ. ທ່ານ ວິໄຊ ພູມີ ຫົວໜ້າພະແນກ ຍທຂ ແຂວງບໍລິຄຳໄຊ ໄດ້ລາຍງານຄວາມຄືບໜ້າການຈັດຕັ້ງປະຕິບັດຂອງໂຄງການກໍ່ສ້າງເສັ້ນທາງດ່ວນວຽງຈັນຮ່າໂນ້ຍ ຊ່ວງທີ 2 ແຕ່ເມືອງປາກຊັນຫາຊາຍແດນລາວຫວຽດນາມ. ທາງດ່ວນຊ່ວງທີ 2 ມີຈຸດເລີ່ມຕົ້ນຢູ່ກິໂລແມັດ 0+000 ບ້ານທົ່ງໃຫຍ່ ເມືອງປາກຊັນ ຫາຊາຍແດນລາວຫວຽດນາມ ແທ່ງທຸຍ ເມືອງໄຊຈຳພອນ ແຂວງບໍລິຄຳໄຊ, ມີຄວາມຍາວປະມານ 203.8 ກິໂລແມັດ, ກວມເອົາສີ່ຕົວເມືອງ, ມີ 28 ບ້ານ, ເມືອງປາກຊັນ, ເມືອງບໍລິຄັນ, ເມືອງວຽງທອງ ແລະ ເມືອງໄຊຈຳພອນ. ຄວາມຄືບໜ້າການຈັດຕັ້ງປະຕິບັດໂຄງການ ວຽກການກໍ່ສ້າງ, ການຈັດຕັ້ງປະຕິບັດວຽກດັ່ງກ່າວນີ້ແມ່ນມີຄວາມຄືບໜ້າພໍສົມຄວນ, ຍັງບໍ່ສາມາດສະຫຼຸບບໍລິມາດ ແລະ ການຄິດໄລ່ເປັນເປີເຊັນຄວາມຄືບໜ້າໄດ້. ພ້ອມກັນນັ້ນ, ບໍລິສັດຍັງໄດ້ທະລຸແລວທາງເພື່ອເກັບກຳຂໍ້ມູນຕາມແລວທີ່ໄດ້ຮັບຮອງສຳເລັດເປັນບາງຊ່ວງ ແຕ່ລະເຂດເມືອງ, ລວມທັງສີ່ເມືອງ ໄດ້ປະມານ 63 ກິໂລແມັດ, ເຊິ່ງບໍລິສັດໄດ້ນຳເອົາກົນຈັກເຂົ້າມາເພື່ອຈັດຕັ້ງປະຕິບັດວຽກກໍ່ສ້າງ, ຕັດດິນຂະຫຍາຍຂອບເຂດທາງ ຕາມທີ່ກົມຂົວທາງໄດ້ຮັບຮອງແບບຈຳນວນສອງຈຸດ ໃນຮູບແບບອອກແບບໄປພ້ອມ ແລະ ກໍ່ສ້າງໄປພ້ອມ ຫຼືວ່າ Design Build. ວຽກງານສິ່ງແວດລ້ອມ, ແລວທາງຜ່ານທີ່ສຳເລັດມີ 10 ບ້ານ, ຍັງສືບຕໍ່ບໍ່ທັນສຳເລັດ ແລະ ບໍລິສັດມີແຜນສືບຕໍ່ລົງເກັບກຳທັງໝົດ 18 ບ້ານ. ທ່ານ ເລັກໄດ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ໄດ້ກ່າວວ່າ ຈຸດປະສົງຂອງກອງປະຊຸມ ເພື່ອກວດກາຊຸກຍູ້ໂຄງການ, ຕິດຕາມຄວາມຄືບໜ້າຜົນສຳເລັດ, ຂໍ້ສະດວກ, ຂໍ້ຫຍຸ້ງຍາກຂອງໂຄງການ ເພື່ອແນໃສ່ຊຸກຍູ້ສົ່ງເສີມໃຫ້ໂຄງການສຳເລັດຕາມສັນຍາ. ເຊິ່ງຜ່ານການລົງຕິດຕາມເຫັນໄດ້ວ່າ ການສຸມທຶນກົນຈັກ ພາຫະນະເຂົ້າໃສ່ໂຄງການດັ່ງກ່າວ ຄຽງຄູ່ກັບດ້ານຕັ້ງໜ້າ ຍັງມີສິ່ງທ້າທາຍ ເພື່ອເຮັດໃຫ້ໂຄງການໄດ້ດຳເນີນສືບຕໍ່ໄປຕາມແຜນການ. ຂໍເອກະພາບນຳບັນດາຄຳເຫັນຂອງຜູ້ເຂົ້າຮ່ວມກອງປະຊຸມໃນຄັ້ງນີ້ ແລະ ເນັ້ນບາງບັນຫາເອົາໃຈໃສ່ ເປັນຕົ້ນແມ່ນ ກົນໄກການຄຸ້ມຄອງຕ້ອງເປັນລະບົບຮັດກຸມ, ກຳນົດແລວທາງໃຫ້ສຳເລັດທັງໝົດ. ສ່ວນຈຸດເຊື່ອມຈອດຂອງທາງດ່ວນແມ່ນຢູ່ດ່ານນ້ຳອອນຫາແທ່ງທຸຍ ສສ ຫວຽດນາມ. ການເຮັດວຽກຮ່ວມກັນເພື່ອສ້າງຄວາມເຂົ້າໃຈໃຫ້ປະຊາຊົນ ທີ່ແລວທາງຕັດຜ່ານ ມອບໃຫ້ແຂວງ, ເມືອງ ແລະ ຜູ້ພັດທະນາໂຄງການ, ບໍລິສັດຕ້ອງເປັນໃຈກາງ ເລັ່ງຮັບຮອງຫົວໜ່ວຍລາຄາ, ຫົວໜ່ວຍຊົດເຊີຍ. ໂຄງການດັ່ງກ່າວເປັນໂຄງການ BOT ບໍລິສັດລົງທຶນ 100% ເພື່ອໃຫ້ໂຄງການປະສົບຜົນສຳເລັດ ແລະ ໄດ້ມາດຕະຖານ. ລັດຕ້ອງໄດ້ເຂົ້າເບິ່ງນຳທາງດ້ານເຕັກນິກ, ການອອກແບບ, ເພາະໂຄງການເປັນໂຄງການຂະໜາດໃຫຍ່ ໄລຍະຍາວ, ເປັນຂໍ້ມູນໃນການມອບໂອນກຳມະສິດ, ການຢັ້ງຢືນໄລ່ລຽງທາງດ້ານເສດຖະກິດ. ຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ ໃຫ້ສືບຕໍ່ເຈລະຈາສັນຍາ CA ທີ່ຍັງຄ້າງຄາໃຫ້ສຳເລັດໂດຍໄວ. ພ້ອມນັ້ນ, ຂອດປະສານງານຂອງຄະນະກຳມະການກໍຕ້ອງໃຫ້ເປັນລະບົບ, ຂອດການປະຊຸມສ່ອງແສງລາຍງານເປັນປະຈຳເດືອນ, ບໍລິສັດທີ່ປຶກສາໃນການຈັດຕັ້ງປະຕິບັດ ໃນການຄຸ້ມຄອງໂຄງການ, ອຳນວຍຄວາມສະດວກໃນການແກ້ໄຂບັນຫາທີ່ເກີດຂຶ້ນໃນລະຫວ່າງການດຳເນີນໂຄງການ, ຈັດສັນງົບປະມານໃນການຮັບໃຊ້ວຽກງານບໍລິຫານ, ຕິດຕາມ, ຄຸ້ມຄອງໂຄງການ. ນອກຈາກນີ້, ໂອກາດນີ້ທ່ານປະທານກອງປະຊຸມຍັງໄດ້ເນັ້ນໃຫ້ຂະແໜງການທີ່ກ່ຽວຂ້ອງຂອງພາກລັດເປັນເຈົ້າການປະສານງານຄຸ້ມຄອງໂຄງການໃຫ້ເປັນລະບົບ ເພື່ອຊ່ວຍບໍລິສັດ ສ່ວນເບື້ອງບໍລິສັດໃຫ້ເອົາໃຈໃສ່ສຸມທຶນຮອນ, ສະຕິປັນຍາຂຶ້ນແຜນວຽກ, ແຜນດຳເນີນງານຢ່າງຊັດເຈນໃນການຈັດຕັ້ງປະຕິບັດໂຄງການໃຫ້ສຳເລັດໄດ້ຕາມລະດັບຄາດໝາຍທີ່ໄດ້ກຳນົດໄວ້, ປະກອບສ່ວນໃນໂຄງການອຳນວຍຄວາມສະດວກ, ເຊື່ອມໂຍງການຄົມມະນາຄົມຂົນສົ່ງຂອງປະເທດ ກໍຄືພາກພື້ນ ແລະ ສາກົນ. ທີ່ປະຊຸມຍັງໄດ້ແລກປ່ຽນຫຼາຍບັນຫາ ຈາກປະທານຄະນະກຳມະການປົກຄອງແຂວງ, ຫົວໜ້າກົມຂົວທາງ, ຜູ້ຕາງໜ້າຄະນະກຳມະການຄຸ້ມຄອງການລົງທຶນຂັ້ນສູນກາງ, ບໍລິສັດຜູ້ພັດທະນາ, ເລຂາພັກເມືອງສີ່ເມືອງ ແລະ ພາກສ່ວນທີ່ກ່ຽວຂ້ອງກໍໄດ້ເຂົ້າຮ່ວມ. ນອກຈາກນັ້ນ, ທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ກໍໄດ້ຕິດຕາມຄວາມຄືບໜ້າໂຄງການທາງດ່ວນວຽງຈັນ-ຮ່າໂນ້ຍ. ໃນລະຫວ່າງວັນທີ 14 ຫາ 15 ພຶດສະພາ 2026, ທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ພ້ອມດ້ວຍການນຳກະຊວງ ແລະ ທ່ານ ຄຳແຫວນ ບັນຍານຸວົງ ປະທານຄະນະກຳມະການປົກຄອງແຂວງບໍລິຄຳໄຊ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງຂອງແຂວງ ແລະ ບໍລິສັດລົງທຶນ ໄດ້ລົງຕິດຕາມຄວາມຄືບໜ້າໃນການກໍ່ສ້າງທາງດ່ວນວຽງຈັນ-ຮ່າໂນ້ຍ ໄລຍະທາງຈາກເມືອງປາກຊັນ ແຂວງບໍລິຄຳໄຊ ໄປຫາຊາຍແດນລາວ-ຫວຽດນາມ. ການລົງຕິດຕາມໃນຄັ້ງນີ້, ຄະນະນຳໄດ້ລົງເບິ່ງສະພາບຕົວຈິງພາຍໃນເມືອງປາກຊັນ, ເມືອງຄຳເກີດ, ເມືອງໄຊຈຳພອນ, ເມືອງວຽງທອງ ເພື່ອລົງຕິດຕາມຕົວຈິງການຈັດຕັ້ງປະຕິບັດຂອງໂຄງການ. ທ່ານ ປອ ພອນປະເສີດ ອິນທະສອນ ປະທານບໍລິສັດ 3A ພັດທະນາຈຳກັດ ຕາງໜ້າກຸ່ມບໍລິສັດພັດທະນາກໍ່ສ້າງທາງດ່ວນວຽງຈັນ-ຮ່າໂນ້ຍ ຊ່ວງຈາກເມືອງປາກຊັນ ແຂວງບໍລິຄຳໄຊ ໄປຫາຊາຍແດນລາວ-ຫວຽດນາມ ກໍໄດ້ໃຫ້ສຳພາດສະແດງຄວາມຂອບໃຈການນຳກະຊວງ ຍທຂ ແລະ ແຂວງບໍລິຄຳໄຊ ທີ່ໄດ້ລົງຊຸກຍູ້ຕິດຕາມ ແລະ ໄດ້ໃຫ້ທິດຊີ້ນຳຫຼາຍບັນຫາ ເພື່ອຊ່ວຍໃຫ້ການຈັດຕັ້ງປະຕິບັດໂຄງການໄດ້ຕາມແຜນ, ໂດຍສະເພາະແມ່ນການແກ້ໄຂບັນຫາຜົນກະທົບທາງດ້ານສິ່ງແວດລ້ອມ ແລະ ການແກ້ໄຂບັນຫາຄ່າທົດແທນເນື້ອທີ່ທຳການຜະລິດຂອງປະຊາຊົນທີ່ຖືກຜົນກະທົບຈາກໂຄງການ. ປັດຈຸບັນໄດ້ຈັດຕັ້ງປະຕິບັດໜ້າວຽກໃນສີ່ຕົວເມືອງທີ່ມີໂຄງການທາງດ່ວນຜ່ານ, ເຊິ່ງຄະນະນຳທີ່ລົງມາໃນຄັ້ງນີ້ແມ່ນໄດ້ຕິດຕາມທັງສີ່ຕົວເມືອງ, ເຊິ່ງມີແປດຈຸດ, ເຊິ່ງວຽກງານກໍຍັງດຳເນີນການ ມີການທະລຸແລວທາງ, ການຕັດດິນຖົມ, ການແນະນຳຄວາມຫຍຸ້ງຍາກ ເນື່ອງຈາກການເໜັງຕີງຂອງລາຄານ້ຳມັນ. ຜ່ານການປຶກສາຫາລືເອົາໃຈໃສ່ຂອງຄະນະນຳກະຊວງ ຍທຂ ແລະ ແຂວງບໍລິຄຳໄຊ ກໍໄດ້ມີທິດທາງຢ່າງເໝາະສົມ ເພື່ອເຮັດໃຫ້ການຈັດຕັ້ງປະຕິບັດໂຄງການດຳເນີນໄປຕາມແຜນການ. ການລົງຕິດຕາມຂອງຄະນະນຳກະຊວງ ຍທຂ ແລະ ແຂວງບໍລິຄຳໄຊໃນຄັ້ງນີ້ ເພື່ອເປັນຂໍ້ມູນ ແລະ ບ່ອນອີງພື້ນຖານສຳຄັນ ທີ່ຈະນຳເຂົ້າໃນກອງປະຊຸມໃຫຍ່ ເພື່ອປຶກສາຫາລືກ່ຽວກັບການກໍ່ສ້າງທາງດ່ວນວຽງຈັນ-ຮ່າໂນ້ຍ ທີ່ຈະຈັດຂຶ້ນໃນວັນທີ 16 ພຶດສະພາ 2026 ທີ່ຫ້ອງວ່າການແຂວງບໍລິຄຳໄຊ. ເຈົ້າ ຂໍຂອບໃຈກະຊວງໂຍທາທິການ ແລະ ຂົນສົ່ງ.